ພໍດີເຮົາມາອອກກຳລັງກາຍໜ້ອຍໜຶ່ງ ອອກກຳລັງກາຍໜ້ອຍດຽວໜຶ່ງກໍ ປາໂທ້ ທ່ານຜູ້ຊົມ ຫອບຂຶ້ນ ອາຍຸຫຼາຍຂຶ້ນແລ້ວກໍບວກກັບເຮົາບໍ່ມີເວລາໃຫ້ກັບການກິລາ ມັນກໍເລີຍຍາກໆຈັ່ງຊີ້. ສະນັ້ນກໍຖືວ່າເຫື່ອອອກກໍມີເຫື່ອມີແຮງເນາະ. ເອົາລະ ຈ້າ ທ່ານຜູ້ຊົມ ຫຼັງຈາກທີ່ວ່າເຮົາໄດ້ມາອອກກຳລັງກາຍແບບນີ້ແລ້ວ ແລ້ວກໍແອດມິນກໍຈະອອກໄປເສັ້ນທາງ ອອກແຖວເສັ້ນທາງຄູວຽງຫຍັງລົງໄປ ແລ້ວກໍອອກໄປທາງຖະໜົນທ່າເດື່ອ ໄປເບິ່ງໂຄງການຢູ່ນີ້ ເກີດຂຶ້ນຫຼາຍເດ້ ແຖວເຂດສວນໝອກສວນມອນຫຍັງຕ່າງໆ. ຖືວ່າດຽວນີ້ຄ່ອນຂ້າງແບບວ່າມີການພັດທະນາຄ່ອນຂ້າງໄວເນາະ. ສ່ວນວ່າບັນຍາກາດຈະເປັນຈັ່ງໃດນັ້ນ ເຊີນທ່ານຜູ້ຊົມຮັບ ຕິດຕາມຮັບຊົມໃນຄລິບນີ້. ຝາກເປັນກຳລັງໃຈໂດຍການກົດ Subscribe ກົດໄລ ກົດແຊເດີເຈົ້າ. ສະບາຍດີ ດຽວເຮົາໄປເບິ່ງນຳກັນເນາະ. ຈ້າ ທ່ານຜູ້ຊົມ ຕອນນີ້ເຮົາກໍຢູ່ຈຸດແຫ່ງໜຶ່ງຂອງບ່ອນສະຖານທີ່ອອກກຳລັງກາຍ ແຕ່ວ່າຕອນເຮົາເຫັນຢູ່ນີ້ແມ່ນໂຄງການນີ້ແຫຼະ ລາວເຊັນເຕີເນາະ ຕຶກອາຄານທີ່ສູງຂຶ້ນມາຮອດຊ່ຳນີ້ ຖືວ່າມາເທົ່ານີ້ກໍໄວເຕີບເດ້. ຫຼັງຈາກປີໃໝ່ສົງການມານີ້ ມາເບິ່ງບັດນີ້ຖືວ່າ ໂອ້ ພົ້ນເດັ່ນຂຶ້ນສົມຄວນເຕີບ. ເປັນຕຶກອາຄານທີ່ມີຄວາມສູງທັງໝົດແມ່ນ 48 ຊັ້ນເນາະເຈົ້າ ລວມທັງຊັ້ນໃຕ້ດິນຫຍັງຕ່າງໆ ຂຶ້ນມາໄວສົມຄວນເດ້ເຈົ້າ. ນີ້ ດຽວເຮົາໄປເບິ່ງເບື້ອງໜ້ານຳກັນຕື່ມແປັບໜຶ່ງເຈົ້າ. ໂອ້ ໄວອີ່ຫຼີເດີເຈົ້າ ທ່ານຜູ້ຊົມ. ນີ້ຖືວ່າເບື້ອງໜ້າຂອງທາງໂຄງການລາວເຊັນເຕີເນາະ ຖືວ່າກໍ ໂອ້ ເຮັດໃຫຍ່ດີເດ້ ເຮັດຍາວອອກມາຕາມໜ້າດິນເລີຍ ເພາະວ່າດິນຂອງເພິ່ນມີຈຳນວນຈຳກັດເດ້ ມັນແຄບເດ້ ເຮັດຍາວອອກມາຕາມໜ້າດິນ ກໍຖືວ່າຄວາມຄືບໜ້າເຂົາໄວ ມີເງິນເຮັດຊຸຢ່າງເນາະເຈົ້າ. ອີ່ຫຍັງຄືກັນແຫຼະ ຄັນມີເງິນແລ້ວມັນງ່າຍນະ ມັນເວົ້າເລື່ອງເງິນເນາະ ອັນນີ້ຄືສິ່ງທີ່ແນ່ນອນ. ນີ້ມາຖະໜົນຄູວຽງ ໂອ້ ແມ່ຄ້າແມ່ຂາຍກໍຂາຍຂອງກິນແຄມທາງ. ອັນແຖວຈຸດທີ່ເຮົາຈະໄປນີ້ ມັນກໍເປັນບ່ອນເພງທີ່ມີຊື່ສຽງເດ້ ສວນມອນເນາະ ເພງສວນມອນ. ພວກລົດຈອກລົດຈັກ ໄຟຟ້ານີ້ກໍ ໂອ້ ໄດ້ຂາຍດີດີ. ດຽວນີ້ມີບາງຮ້ານຂຶ້ນກຳໄລຕາມໃຈເລີຍ ຂຶ້ນກຳໄລ ເກງກຳໄລ ຄວາມໝາຍກໍຄືຂຶ້ນລາຄາເອົາເອງຫັ້ນນະ ກໍບໍ່ຢາກຄັກປານໃດເນາະ. ຢາກໃຫ້ມີການຄວບຄຸມຕື່ມ. ລົດໃຫຍ່ຄືກັນ ລົດໄຟຟ້າ ຮູ້ສຶກວ່າລາຄາດຽວນີ້ກັບຕອນທີ່ທຳອິດ ກ່ອນທີ່ນ້ຳມັນບໍ່ທັນແພງ ຫຼຸດໂຕນກັນຫຼາຍສົມຄວນເດ້. ອັນນີ້ກໍບໍ່ຮູ້ວ່າເປັນຍ້ອນຫຍັງນະເຈົ້າ ແຕ່ວ່ານະໂຍບາຍຂອງລັດຖະບານຈະຫັນມາໃຊ້ລົດ EV ຫຼືວ່າລົດອັນນັ້ນນະ ໄຟຟ້າ ແມ່ນວ່າກໍມີເຊັ່ນດຽວກັນ. ແຕ່ວ່າຄວາມເປັນຈິງນະ ມັນຄືແບບວ່າ ອັນ ຄົນກໍຢາກໃຊ້ຢູ່ ແຕ່ວ່າລາຄາມັນແພງຫຍັງຫັ້ນນະ. ອັນນີ້ກໍຕ້ອງເວົ້າແບບຕົງໄປຕົງມາເນາະ. ໃຜກໍຢາກໃຊ້ຫັ້ນແຫຼະ ເລື່ອງຢາກໃຊ້ ແຕ່ວ່າລາຄາມັນເກີນ ມັນສູງຫຼາຍນີ້ກໍເຮັດໃຫ້ຜູ້ຄົນຖອດໃຈ ກໍມີຫຼາຍເຊັ່ນດຽວກັນເນາະ. ກັບຄວາມທີ່ການເຊື່ອໃຈຂອງລົດໄຟຟ້າ ໝາຍຄວາມວ່າ ມັນຍັງບໍ່ທັນໄດ້ເປີດໃຈກວ້າງປານໃດ ເນື່ອງຈາກວ່າມັນເປັນສິນຄ້າໃໝ່ໆແດ່ ເຮົາກໍເລີຍແບບຕ້ອງໄດ້ຊື້ ກໍຕ້ອງໄດ້ຄາລາຊາຊັງຫຍັງປະມານນັ້ນ. ຫຼາຍຄົນບອກວ່າ ຄັນວ່າມີອັນນັ້ນ ຄັນວ່າມີ ຊິເວົ້າໄປແລ້ວ ແອດມິນ ໂອ້ຍ ບໍ່ໄປດອກທາງນີ້. ຄັນວ່າມີອັນສູນບໍລິການລູກຄ້າດີໆເນາະ ມີບ່ອນຂາຍເຄື່ອງອາໄຫຼ່ຕ່າງໆ ເພິ່ນກໍວ່າ ເພິ່ນກໍຍິນດີທີ່ຢາກໃຊ້ອີ່ຫຍັງຫາປະມານນັ້ນເຈົ້າ. ກໍເລີຍແບບວ່າມາເວົ້າສູ່ກັນຟັງເນາະເຈົ້າ. ເຈົ້າ ສຳລັບອັນນ່າ ຖະໜົນໃນຕອນນີ້ເນາະ ຄູວຽງວັນເສົາ ເປັນມິດໆງຽບໆດີເຈົ້າ. ດີແບບໜຶ່ງ ເຮົາໄປມາສະດວກເດ້. ວັນພັກວັນຜ່ອນ ວັນພັກວັນຜ່ອນນີ້ ຜູ້ຄົນບໍ່ຄ່ອຍໄດ້ຢູ່ໃນຕົວເມືອງດອກເຈົ້າ. ສ່ວນໃຫຍ່ກໍແມ່ນອອກໄປພຸ້ນແຫຼະ ຕາມແຄມຫ້ວຍ ແຄມບຶງ ແຄມໜອງ. ບາງຄົນກໍໄປບ່ອນສວນຕົວເອງເນາະ ມີດິນຫຼາຍກໍໄປເຮັດສວນຊຸມແຊວກັນເນາະ ຕາມອັດທະຍາໄສ. ບາງຄົນກໍເລືອກສະຖານທີ່ທ່ອງທ່ຽວ ເມືອງເຟືອງບໍ ຈັ່ງຊີ້ ວັງວຽງເນາະ ເຂດໃກ້ນະຄອນຫຼວງວຽງຈັນ ທີ່ວ່າທາງມັນໄປສະດວກສະບາຍ ທ່າລາດຫຍັງປະມານນີ້ເຈົ້າ. ກໍຫຼາຍຜູ້ຄົນກໍເລືອກໃຊ້ນີ້ ປະມານນັ້ນເຈົ້າ. ເບິ່ງແມ່ນວ່າອາຄານຕຶກເກີດຂຶ້ນ ກໍຖືວ່າໄວສົມຄວນເດ້ ຂອບເຂດນີ້. ໄປໃສກະຢ່າເນາະ ກໍຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ແລະກະຮັກສາສິ່ງແວດລ້ອມນຳກັນເຈົ້າ. ບາດນີ້ເຮົາກໍຈະມາຢູ່ທີ່ຖະໜົນທ່າເຮືອເນາະ ບາດນີ້ ຖະໜົນທ່າເຮືອນີ້ແມ່ນເປັນຖະໜົນເສັ້ນໜຶ່ງທີ່ວ່າເກົ່າແກ່ເດ້ ເກົ່າແກ່ ແລ້ວກໍມີຊື່ມີສຽງມາແຕ່ດົນແຕ່ນານແລ້ວລະ ຖະໜົນນີ້ກໍດີ ລະມັດລະວັງເນາະເຈົ້າ ການໄປການມາ. ນີ້ຖະໜົນທ່າເຮືອ. ນີ້ກໍແມ່ນໂຄງການເຮັດໄດ້ນີ້ ອ້ອມສັງກະສີໄວ້ແບບນີ້ ແມ່ນແທ້ໆເນາະ ເຂົາຈະແມ່ນຫຍັງເນາະ ເພິ່ນບໍ່ໄດ້ໃສ່ຝາແບບນີ້. ເຂດຈຸດບ່ອນໄຟແດງນີ້ໄປແມ່ນຫຼັກ 2 ແລະ ມຸ່ງໜ້າລົງໄປທາງທ່າເຮືອຕອນນີ້ເຮົາ ແຕ່ເຮົາຈະໄປແຖວເຂດສວນມ່ອນເນາະເຈົ້າທ່ານຜູ້ຊົມ. ອັນນີ້ກໍແມ່ນທາງແຄມຂອງເຂດຫຼັກ 4 ທາງນີ້ກໍຖະໜົນມິດຕະພາບອອກມາ. ດຽວນີ້ ເພາະວ່າສ່ວນໃຫຍ່ນີ້ແຄມທາງນີ້ມັນເຕັມໝົດແລ້ວ ສິ່ງປຸກສ້າງນີ້ ສ່ວນໃຫຍ່ກໍຢາກເຂົ້າໄປທາງໃນແລ້ວເນາະ ເພາະວ່າບາງບ່ອນກໍໃຫ້ເຊົ່າ ຈະປະມານນີ້. ຕອນນີ້ກໍໃກ້ຈະຮອດເຂດ ອັນນ່າ ຫຍັງເກາະ ລືມລະ ເຂດພັນໝັ້ນເນາະເຈົ້າ ພັນໝັ້ນ ພັນໝັ້ນ ຕໍ່ໄປກໍສວນມ່ອນ ຫຍັງປະມານນີ້ ຖືວ່າໄປມາສະດວກສະບາຍ ເສັ້ນທາງກໍໂອເຄເນາະເຈົ້າ. ໄປກໍແຄມຂອງນີ້ ຫຼາຍຄົນກໍອອກກຳລັງກາຍຢູ່ແຄມຂອງເດ້ ຖະໜົນ. ເອົາ ຝາກໃຫ້ພໍ່ແມ່ພີ່ນ້ອງທີ່ຢູ່ໃກ້ເດີເຈົ້າ ຢູ່ໃກ້ ຢູ່ໄກ ກໍຊິຢູ່ໃກ້ພຸ້ນແຫຼະເນາະ ຜູ້ທີ່ບໍ່ໄດ້ມາບ້ານມາເມືອງຫຼາຍຟ້າຫຼາຍປີລະ ກໍຊິຄິດຮອດຄິດຫຍັງຢູ່ດອກເນາະ ຕາມເບິ່ງນີ້ ຫາກແຕ່ວ່າບໍ່ທັນມີໂອກາດໄດ້ມາເທື່ອ ເບິ່ງຄລິບຂອງທາງກິນນາ Channel ໄປກ່ອນເຈົ້າ. ເຂດສວນມ່ອນເດີ ສວນມ່ອນແຫ່ງນີ້ ທີ່ເປັນຖານທີ່ສົດໃສ ສົມແລ້ວວິໄລ. ນີ້ແຫຼະສວນມ່ອນ ເພງສວນມ່ອນ ມີຊື່ສຽງໃດ໋ ສວນມ່ອນເຮົານີ້. ດຽວເຮົາຊິເຂົ້າໄປທາງຕະຫຼາດເນາະເຈົ້າ ຕະຫຼາດສວນມ່ອນ. ສ່ວນປ້ຳນ້ຳໝອກນ້ຳມັນນີ້ກໍປົກກະຕິຄືເກົ່າແລ້ວລະ ປົກກະຕິຄືເກົ່າແລ້ວ ບໍ່ແອອັດ ບໍ່ຫຍຸ້ງຍາກກັນລະ ຖືວ່າໄດ້ໃຊ້ປົກກະຕິ. ແຕ່ວ່າບໍ່ປົກກະຕິອັນດຽວກໍຄືນ້ຳມັນຫັ້ນນະເຈົ້າ ມັນລາຄາມີຂຶ້ນມີລົງຢູ່ພໍປານນັ້ນເນາະ. ກໍບໍ່ວ່າແຫຼະ ກໍຕາມກົນໄກຕະຫຼາດໂລກຫັ້ນແຫຼະ ນ້ຳມັນກໍດີ. ສະນັ້ນກໍຕ້ອງໄດ້ທຳໃຈແຫຼະ ລົດນ້ຳມັນນີ້. ນີ້ເຈົ້າທ່ານຜູ້ຊົມ ຕະຫຼາດສວນມ່ອນເດີ ຕະຫຼາດສວນມ່ອນ ວັນນີ້ເປັນຈັ່ງຊີ້ລະເຈົ້າ. ທາງໃນໃຫຍ່ເຈົ້າ ຕະຫຼາດນີ້ບໍ່ແມ່ນນ້ອຍເດ້ ຕະຫຼາດໃຫຍ່. ແຕ່ວ່າເບິ່ງທາງມັນຄືແຄບເຂົ້າ ເພາະເພິ່ນເອົາລົດຈັກມາຝາກຢູ່ນອກພີ້ເນາະ. ນີ້ ເອົາລົດຈັກມາຈອດຢູ່ນີ້ ເປັນບ່ອນຝາກລົດຊ້ຳຕິນີ້. ກໍໜ້າຈະແມ່ນແບບນັ້ນຫັ້ນລະນີ້. ປະມານນີ້ເຈົ້າ. ດຽວເຮົາເອົາເຄື່ອງເອົາຂອງແປັບ. ເຈົ້າທ່ານຜູ້ຊົມ ນີ້ກໍອີກເສັ້ນທາງໜຶ່ງຂອງທາງສວນມ່ອນເດີ. ເຮົາຈະມາເບິ່ງໂຄງການກໍ່ຊອກກໍ່ສ້າງ ສິ່ງທີ່ເກີດຂຶ້ນເນາະເຈົ້າ ເພື່ອເປັນການອັບເດດໃຫ້ກັບທ່ານຜູ້ຊົມຜູ້ທີ່ມີຄວາມສົນໃຈ ຢາກເຫັນວ່ານະຄອນຫຼວງວຽງຈັນຕອນນີ້ມີຫຍັງແດ່ ເກີດຂຶ້ນຢູ່ແຖວເຂດໃດ ຫຍັງກໍປະມານນັ້ນເຈົ້າ. ສະນັ້ນແອດມິນກໍຈະພາໄປເບິ່ງ ມີການປ່ຽນແປງໜ້ອຍໃດພຽງໃດ ເພື່ອຝາກເພື່ອຕ້ອນພີ່ນ້ອງປ້ອງປາຍ ຄືເຫັນນຳກັນນີ້ແຫຼະເຈົ້າ. ກໍພໍມີຕຶກລາວບ້ານຊ່ອງເກີດຂຶ້ນໃໝ່ໆເນາະ ໃໝ່ໆເກີດຂຶ້ນກໍຫຼາຍ ມັນກໍແຕ່ລະປີມັນກໍຈະມີຄວາມແຕກຕ່າງກັນໄປຫັ້ນນະເຈົ້າ ທ່ານຜູ້ຊົມເອີຍ. ບັດນີ້ເຮົາກໍຈະໄປເສັ້ນທາງນີ້ເນາະ ເຮົາຈະອອກໄປ ອັນນ່າ ໄປເສັ້ນທາງແຖວຂົວຫຼວງ ອີ່ຫຍັງປະມານນັ້ນເຈົ້າ ເພາະວ່າເສັ້ນທາງມັນຕັດໄປໄດ້ຫຼາຍບ່ອນຫຼາຍທີ່ ກໍເລີຍຢາກຝາກໃຫ້ທ່ານຜູ້ຊົມໄດ້ເຫັນຊັ້ນດອກ. ນີ້ ເຊວອກເຊເວັ່ນເຂົ້າເບິດໄດ້ທຸກຈຸດທຸກໝ່ອງເລີຍນີ້. ໂອ້ ຂະຫຍາຍໄວອີ່ຫຼີເດີ ເຊເວັ່ນນີ້ ຄືວ່າເຮົາກໍມາເມື່ອກີ້ນີ້ ມີຫຼາຍເທື່ອ ຫຼາຍຈຸດຫຼາຍແຫ່ງເລີຍເດ້ນີ້ນະ ບໍ່ທຳມະດາເດ້. ເຂດນີ້ແຕ່ກີ້ນີ້ບໍ່ໄດ້ມີເຮືອນຄົນເດີເຈົ້າທ່ານຜູ້ຊົມ ບໍ່ມີ ອັນນ່າ ຕຶກລາວບ້ານຊ່ອງ ແຕ່ວ່າດຽວນີ້ນີ້ກໍຖືວ່າຫຼາຍ ມີກໍມີບາງໆເນາະ ເຂົາຮ້ອງວ່າດອນປ່າໄມ້ ນີ້ ເຂດດອນປ່າໄມ້ ຟັງແຕ່ຊື່ຫັ້ນແຫຼະເຈົ້າ ດອນປ່າໄມ້ ແຕ່ວ່າດຽວນີ້ຊິເປັນດອນປ່າປູນແລ້ວນີ້ນະ. ເພາະວ່າຫຍັງ? ເພາະວ່າມີເຮືອນຊານເກີດຂຶ້ນ ຫຍັງປະມານນີ້ເຈົ້າ. ອອກທາງດອນນົກຂຸ້ມ ຫຍັງຕ່າງໆຫັ້ນແຫຼະ ອອກທາງ ບໍ່ແມ່ນດອນນົກຂຸ້ມ ເວົ້າຜິດ ອອກທາງຂົວຫຼວງ ກໍຊິອອກຖະໜົນມິດຕະພາບຄືເກົ່າຫັ້ນແຫຼະເຈົ້າ. ຕ່າງແຕ່ວ່າຢາກໃຫ້ທ່ານຜູ້ຊົມໄດ້ເຫັນຫຼາຍບ່ອນຫຼາຍທີ່ເນາະ. ນີ້ລະສິ່ງທີ່ແອດມິນພະຍາຍາມທີ່ຈະ ອັນນ່າ ໃຫ້ເບິ່ງເນາະ. ຫຼາຍຄົນບໍ່ເຂົ້າໃຈກໍວ່າ ໂອ້ ຈັ່ງຊີ້ກໍມາໂຊ ມາອວດ ມາອ້າງ. ຄັນເບິ່ງໃນມຸມມອງ ໃນຄວາມຄິດອະຄະຕິຂອງເຈົ້າ ກໍມັນຈະເປັນລັກສະນະແບບນັ້ນເນາະ. ແຕ່ຄັນໃນມຸມມອງຄວາມຄິດຂອງຜູ້ທີ່ມີຄວາມຄິດເຫັນ ຢາກເຫັນບ້ານເມືອງເຮົາມີການພັດທະນາໄປໃນຮູບແບບໃດນີ້ ກໍຈະເບິ່ງອີກແບບໜຶ່ງເນາະ. ສະນັ້ນເຮົາກໍຈະເອົາຄົນສ່ວນໃຫຍ່ຫຼາຍກວ່າສ່ວນໜ້ອຍທີ່ອະຄະຕິ ທີ່ມີຄວາມຄິດຈັ່ງຊັ້ນຈັ່ງຊີ້ ກໍແລ້ວແຕ່ເພິ່ນເນາະ. ອັນນີ້ເຮົາກໍບໍ່ມີຄວາມສາມາດທີ່ຈະວ່າຫ້າມກັນໄດ້ ກໍບໍ່ເປັນຫຍັງ. ແຄ່ຢາກໃຫ້ຈຸດປະສົງຂອງຊ່ອງແອດມິນວ່າ ຢາກໃຫ້ເປັນແບບນີ້ ຫຍັງປະມານນີ້ເຈົ້າ. ດຽວນີ້ກໍຫຼາຍຄົນກໍມາເຮັດແບບແອດມິນ ມາແບບສະໄຕ ມາເຮັດແບບແອດມິນນີ້ກໍຫຼາຍ. ທ່ານຜູ້ຊົມກໍຈະໄດ້ເຫັນຫຼາຍບ່ອນຂຶ້ນຕາມເບິ່ງນີ້ເນາະ. ມາກິນດອນປ່າໄມ້ນີ້ ບ້ານທົ່ງກາງເນາະ ບ້ານທົ່ງກາງ ນີ້ ກໍຈະເຫັນວ່າມີອາຄານເກີດຂຶ້ນໃໝ່ ກໍເຫັນເນາະເຈົ້າ ກໍມີ ປະເທດເຮົາກໍຄືກັນ ປະເທດເຮົາກໍຄືປະເທດເຮົານີ້ແຫຼະເຈົ້າ ພັດທະນາໄປໃນແບບບ້ານເມືອງຂອງເຮົາ. ດຽວນີ້ໃນຄວາມຄິດນີ້ ຂໍ້ໃດນີ້ ຂໍ້ໄຟຟ້າ ນ້ຳປະປາ ມັນມີຢູ່ແລ້ວ ຕ່າງແຕ່ວ່າບາງເທື່ອກໍບໍ່ປົກກະຕິເນາະ ມັນກໍຂຶ້ນຢູ່ກັບການຊົມໃຊ້ແດ່. ສະນັ້ນ ຫົນທາງສະດວກສະບາຍນີ້ພໍລະເນາະ. ກ່ຽວກັບເລື່ອງການສ້າງສາຕຶກລາງບ້ານຊ່ອງ ເພິ່ນຊິຄ່ອຍເກີດຂຶ້ນ ອັນນັ້ນກໍເປັນເລື່ອງຂອງທຸລະກິດຂອງເພິ່ນເນາະ. ແນ່ນອນ ຄັນບໍ່ມີທຸລະກິດກໍຄົງຈະບໍ່ມີຕຶກອາຄານ ຄືເຫັນນຳກັນຈັ່ງຊີ້ນີ້ເນາະ. ນີ້ກໍມີຕຶກໃໝ່ເກີດຂຶ້ນຈັ່ງຊີ້ນະ. ອັນນີ້ກໍຖືວ່າເປັນຕຶກທີ່ສູງສົມຄວນເຕີບ ອັນນີ້ນະເນາະ ເກີດຂຶ້ນຢູ່ບ້ານທົ່ງກາງ. ແໝ ພັດທະນາໄປເລື້ອຍໆ ລາວເຮົາເນາະ. ເປັນໂຄງການອີ່ຫຍັງອັນນີ້ນະ? ໂຄງການກໍ່ສ້າງໂຮງແຮມ ໂອ້ ໂຮງແຮມໂກຄຣິສຕັນ ໂກຄຣິສຕັນ ກໍບໍ່ຮູ້ວ່າຂອງປະເທດໃດ ຂອງຈີນບໍ ຫຼືຂອງຕ່າງປະເທດ ກໍຂອງອັນ ຈີນກັບຕ່າງປະເທດຄືກັນເນາະ ຂອງຈີນບໍ ຫຼືວ່າຂອງເອີຣົບ ອີ່ຫຍັງ ເຮົາກໍບໍ່ຮູ້. ສ່ວນໃຫຍ່ປຸກສ້າງທີ່ຮ້ານໃຫຍ່ໆ ຕຶກໃຫຍ່ໆ ສ່ວນໃຫຍ່ກໍມີແຕ່ຈີນຫັ້ນແຫຼະເຈົ້າ ຈີນ ເກົາຫຼີ ອີ່ຫຍັງປະມານນີ້. ສ່ວນທາງຢູໂຣບນີ້ໜ້ອຍ ຫາຍາກ. ເອົາ ເຮົາອອກມາໃກ້ຊິຮອດຖະໜົນມິດຕະພາບເນາະ ແຖວນີ້ແມ່ນໄຟຟ້າ. ເຮົາກໍສາມາດຂຶ້ນໄປທາງຖະໜົນຄູວຽງໄດ້ຄືເກົ່າເດີເຈົ້າທ່ານຜູ້ຊົມ. ປະມານນັ້ນເຈົ້າ. ສະນັ້ນກະໃຫ້ທ່ານຜູ້ຊົມເບິ່ງໃນມຸມມອງໜຶ່ງເນາະເຈົ້າ ກໍຄືອັນນີ້ກໍຄືເປັນການອັບເດດ. ດຽວໃຫ້ເບິ່ງອີກໜ້ອຍໜຶ່ງກ່ອນຈະຮອດຖະໜົນຄູວຽງເນາະ ເພາະວ່າ ໂອ້ ກັງຫັນລົມກໍມີຢູ່ນີ້ເດ້ນີ້ ເພາະວ່າ ວ່າຫຍັງ? ເພາະວ່າມັນເປັນການອັບເດດ ມັນກໍຈະປະມານນີ້. ວົງວຽນຊິອອກໄປທາງຄູວຽງກັບໂຮງໝໍ 103 ຍ່າງຂຶ້ນນີ້ເດ້ນີ້ ວົງວຽນນີ້. ບ້ານເຮົານີ້ງາມແຕ່ທຳອິດ ບັດຊິວ່າ ບໍ່ຜິດຕິຫວາເນາະ. ຄັນເພິ່ນຮັກສາໄດ້ຕະຫຼອດເລີຍນີ້ ໂອ້ ງາມເດ້ ບໍ່ແມ່ນຖືກເດ້ດອກໄມ້. ນີ້ເນາະເຈົ້າເນາະ ສົບປະຫຼວງ ຄຸ້ມນີ້ກໍຕ່າງປະເທດຢູ່ຫຼາຍໆເລີຍ ຄຸ້ມນີ້ນະ. ໂຮງຮຽນນານາຊາດກໍມີ ຕ່າງປະເທດຫຼາຍ. ເສັ້ນນີ້ມັນຈະຂຶ້ນໄປທາງບ່ອນເຮົາມາເມື່ອກີ້ເນາະ. ສ່ວນຈຸດນີ້ກ່ຽວກັບທາງປະເພດພວກກໍ່ສ້າງທີ່ເປັນລັກສະນະແບບ ເບິ່ງຄືໃຫຍ່ໂຕໆແນວນີ້ ຍັງບໍ່ທັນເຫັນເທື່ອ ຍັງເປັນລັກສະນະແບບເປັນຮ້ານຄ້າ. ສ່ວນໃຫຍ່ນະເຈົ້າ ຢູ່ແຄມທາງນີ້ ເພິ່ນບໍ່ຄ່ອຍເຮັດເຮືອນໃສ່ດອກເນາະ ອັນນີ້ກໍເວົ້າຄວາມຈິງ. ເພິ່ນຈະມັກເຫັນເປັນກະຕູ ເປັນຮ້ານຄ້າ ຈັ່ງຊີ້ ພໍໄດ້ຂາຍເຄື່ອງຢູ່ຈັ່ງຊີ້ເນາະ. ນີ້ ຫາເງິນເດ້ເນາະ ບາງຄົນກໍເຮັດເຮືອນຕິດພ້ອມກໍມີ ກໍປະມານນັ້ນ. ເອົ້າ ເຈົ້າທ່ານຜູ້ຊົມ ຂອບອົກຂອບໃຈທີ່ຕາມຮັບຊົມ. ຖ້າຫາກພໍເປັນປະໂຫຍດກໍຢ່າລືມກົດ Subscribe ໃຫ້ຊ່ອງແອດມິນເດີ ຂອບໃຈຫຼາຍ. ມາຮອດນີ້ກໍແມ່ນຖະໜົນຄູວຽງຄືເກົ່າເຈົ້າ. ສະບາຍດີ.